ສາວນັກຮຽນມາແລ້ວ. ສະບາຍດີ. ດຽວຕົ້ມເຂົ້າຊິ ຕົ້ມເຂົ້າເຮັດເລີຍ. ແມ່ນ ມື້ແລງຈຶ່ງຕັດມາ ເພິ່ນແລງກ່ອນ ຕອນເຢັນມັນຈຶ່ງອັນນັ້ນເດ້ ບໍ່ຮ້ອນ. ດວງໃຈເຮັດເຮືອນຄົວແລ້ວລະບໍ່? ບໍ່ ພໍ່ດວງໃຈເຮັດຊື່ໆ ບໍ່ໄດ້ ນະ ຍັງບໍ່ໄດ້. ເອີ ບໍ່ໄດ້ຈ້າງຄົນເຮັດບໍ່? ບໍ່ ເຮັດຜູ້ດຽວເນາະ. ໄມ້ສັກຢູ່ໂຮງເລື່ອຍ ພໍ່ນ້ອງປາຍົງເອົາມາ ໄມ້ໄຟ ບໍ່ຮອດໂລເນາະ. ບໍ່ຮອດ. ພໍຊິ ບ່າວນຶກຢາກໃຫ້ອັນ FC ມາຫາບ່າວນຶກເລີຍ ບ່າວນຶກຈະພາມາເບິ່ງຕົວຈິງເລີຍເນາະ. ຊິໄປມື້ໃດ? ຊິໄປຫຼິ້ນນະ ໄປເບິ່ງຊ້າງນະ. ບໍ່ ບໍ່ໄປເລີຍ. ເນາະ ບໍ່ໄປ ເປັນຫຍັງຄືບໍ່ໄປ? ບໍ່ມີເງິນຫຼາຍລະບໍ່ໄປ. ມີເງິນຫຼາຍ. ມາແລ້ວ. ຜູ້ສາວນັກຮຽນມາແລ້ວ. ສະບາຍດີ. ສະບາຍດີ ສາວລີ. ໂອ້ ນັ່ງຖ້ານ້ອງປາຍົງໄດ້ 3 ຊົ່ວໂມງແລ້ວ ຢູ່ນີ້. ສາວລີອົກຫັກຢູ່. ພໍ່ນ້ອງປາຍົງໃຫ້ບ່າວນຶກກັບສາວລີເບິ່ງແຍງດູແລນ້ອງປາຍົງແດ່ວ່າຊັ້ນ. ບ່າວນຶກກັບສາວລີກໍມາຫານ້ອງປາຍົງຕະຫຼອດ. ເອົາ ກັບທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກກັບສາວລີຊິໄປໃນເມືອງ. ພໍດີມີຜູ້ໃຫຍ່ເພິ່ນຢູ່ທາງຝັ່ງໄທພຸ້ນແຫຼະ ເປັນຄົນໄທ ແຕ່ວ່າເພິ່ນໄປເຮັດວຽກຢູ່ຕ່າງປະເທດ ແລ້ວໃຫ້ບ່າວນຶກນີ້ໄປເບິ່ງອັນ ອີຫຍັງ ເຂົາເອີ້ນອີຫຍັງເກາະ ຂະໜົມພິຊາບໍ? ເອີ ຊື້ໃຫ້ນ້ອງຫຼ້າວ່າຊັ້ນເນາະ. ເອີ ບ່າວນຶກກໍຊິໄປໃນເມືອງຈັກໜ້ອຍນີ້ເນາະ ແຕ່ມາແວະນ້ອງປາຍົງກ່ອນ. ຢ້ານນ້ອງປາຍົງບໍ່ມີຫຍັງກິນ ກໍເລີຍຊື້ປາກະປ໋ອງມາໃຫ້ນ້ອງປາຍົງ. ນີ້ ນ້ອງປາຍົງຫາກໍເລີກຮຽນເດ້. ບ່າວນຶກກັບສາວລີນັ່ງຖ້ານ້ອງປາຍົງຢູ່ນີ້. ມື້ກ່ອນນີ້ກໍກິນປາກະປ໋ອງແມ່ນບໍ່? ໂດຍ. ອ່ະ ຂອບໃຈເດີ. ກິນຂະໜົມບໍ່? ຮະ? ກິນຂະໜົມບໍ່? ບໍ່ກິນກໍໄດ້. ບໍ່ກິນກໍໄດ້. ເອົາ ຮະ? ມື້ນັ້ນອ້າຍເນຍເອົາມາຍັງຢູ່ເດ້. ຍັງຢູ່? ຍັງຖົງໜຶ່ງ. ບໍ່ ຂະໜົມ ຂະໜົມເໝີອັນນີ້ນະ ອັນນັ້ນມັນຂະໜົມແບບນີ້. ຂະໜົມແບບເຄີຍກິນຢູ່ດອກ ແຕ່ວ່າດົນບໍ່ໄດ້ກິນ ບໍ່ໄດ້ເອົາຊື້ມາ. ເອົາ ໃຈເດີ. ເອີ ເອົາຈັກຖົງ? ເອົາສອງຖົງກໍໄດ້. ເອົາໄປໃຫ້ໝູ່ໃນໂຮງຮຽນເນາະ ເອົາໄປໃຫ້ໝູ່ໃນໂຮງຮຽນ. ໃຈ. ໂອເຄ ນ້ອງໃຈບໍ່ມາຫຼິ້ນນຳບໍ່? ບໍ່. ເຫງົາໆຈັກໜ້ອຍເດີເນາະ. ມື້ຄ່ຳໄປນອນຢູ່ເຮືອນເອື້ອຍຫຼ້າເນີ? ໂດຍ. ອໍ ນອນນຳເອື້ອຍຫຼ້າເລີຍແມ່ນບໍ່? ຫ້ອງເອື້ອຍຫຼ້າເລີຍ. ໂດຍ. ກິນເຂົ້າເລີຍ. ຫື? ກິນເຂົ້າເລີຍ. ບໍ່ໄດ້ຢາກກິນ. ບໍ່ຢາກເທື່ອ? ບໍ່. ເອີ ນ້ອງອາປົງກໍນັ້ນ ຄັນນ້ອງອາປົງໄປໂຮງຮຽນນີ້ ຊິຍ່າງມານຳກັນແຫຼະ ຍ່າງຕາກແດດມາ. ເອີ ນ້ອງອາປົງຄືຊິເມື່ອຍແຫຼະເນາະ ຍ່າງ ເມື່ອຍຍ່າງແຫຼະ ຢາກໄດ້ລົດຖີບໄຟຟ້າວ່າຊັ້ນ ໄປຂຸດຂີງກັບພໍ່ແມ່ ຫາເງິນຊື້ລົດຖີບໄຟຟ້າວ່າຊັ້ນ ນ້ອງອາປົງ. ເອີ ພໍ່ແມ່ໄອ້ຫຼ້າ ນ້ອງອາປົງ ໄປຂຸດຂີງ ຍັງແຕ່ນ້ອງປາຍົງຄົນດຽວນີ້ ນັ່ງເຫງົາໆຢູ່ນີ້. ຮະ? ບໍ່? ສາຍຫຼຸດ. ເອີ ບໍ່ຢາກເຂົ້າເທື່ອເນີ. ປາຍົງ ບໍ່ຢາກເຂົ້າເທື່ອ. ບໍ່ຢາກ. ໂອ້ ບໍ່ຢາກເທື່ອເນາະ. ໂອ້ ເຫັນບໍ່ ຊຸດນັກຮຽນຂອງນ້ອງປາຍົງ. FC ຫຼາຍຄົນກໍສົງສານນ້ອງປາຍົງ ຢູ່ຄົນດຽວເນາະ ເຫງົາໆ. ເອີ ຢ້ານມື້ແລງນີ້ບໍ່ທັນນະ ບາງທີໄດ້ແວະອັນ ຫານ້ອງຫຼ້າແດ່ ນີ້ກໍໄດ້ແວະນ້ອງປາຍົງແດ່ ໄປຖ່າຍຫຼາຍຄົນແລ້ວມັນຢ້ານບໍ່ທັນຕອນແລງ ມີວຽກຢູ່ບ້ານແດ່ ໄຂ່ຫ້ວຍ. ກໍເລີຍມາແວະນ້ອງປາຍົງຕອນຊ່ວຍນີ້ກ່ອນ. ຕັ້ງແຕ່ມື້ວານມື້ກ່ອນນີ້ບໍ່ໄດ້ໄປຮັບຈ້າງບໍ່ ປາຍົງ? ບໍ່ ບໍ່ໄດ້ໄປ. ເອົາທ້ອງອັດຄືຮ້ອງຢູ່ ລີ ຢາກເຂົ້າຫວາ? ຫ້າວກິນເຂົ້າມື້ກີ້ນີ້. ບໍ່ເຮັດຫຍັງບໍ່? ບໍ່ມີວຽກເຮັດບໍ່? ດຽວຕົ້ມເຂົ້າ. ຕົ້ມເຂົ້າ ເຮັດເລີຍ. ນັ່ງລົມກັນຢູ່ຊື່ໆ. ນ້ອງວ່າຊິຕົ້ມເຂົ້າວ່າຊັ້ນ. ມື້ເຊົ້າກິນເຂົ້າຢູ່ໃສ? ມື້ເຊົ້ານີ້ນ້ອງປາຍົງກິນເຂົ້າຢູ່ໃສ? ກິນຢູ່ເຮືອນນີ້ ແຕ່ກິນເຂົ້າມື້ວານນີ້ຍັງຫຼາຍເນາະ. ອໍ ກິນເຂົ້າເຢັນມື້ວານນີ້. ໂດຍ. ເກືອເປັດເກືອໄກ່ລະບໍ່? ເກືອຕອນເຊົ້ານີ້ເລີຍ ຕອນແລງ. ນີ້ ໃສ່ນີ້ກໍໄດ້ເກືອ. ໄຂ່ໄກ່ ນ້ອງປາຍົງ ງາມ. ເພິ່ນບໍ່ໄດ້ກິນໄຂ່ໄກ່ລາດແລ້ວ ກິນແຕ່ໄຂ່ໄກ່ພັນ. ເຮັດຫຍັງ? ຕັດຟືນ. ຕັດຟືນກ່ອນ. ນີ້ຟືນໃຫຍ່ຫັ້ນເດ້ຊັ້ນນະ. ຟືນໃຫຍ່ຫັ້ນເດ້ ບໍ່ເອົາ. ເອົາຕັດນີ້ກ່ອນ. ໂອ້ ແດດເດ້. ມາຕັດຢູ່ຮົ່ມນີ້ ເອົາມາຕັດຢູ່ຮົ່ມ. ບໍ່ໄດ້ໂທຫາພໍ່ແມ່ນະ? ໂທຫາບໍ່ໄດ້. ໂທຫາບໍ່ໄດ້ ບໍ່ມີສັນຍານເນາະ. ໂດຍ. ຢູ່ໄກໂພດ ຢູ່ກາຍໄປບ້ານທ່າຊ້າງ. ບໍ່ຕັດຢູ່ນີ້ບໍ່? ຕັດຢູ່ຮົ່ມນະ. ຕັດນີ້ແດງ ຕັດໜ້ອຍດຽວ. ຕັດໜ້ອຍດຽວພໍດັງຊື່ໆເນາະ. ໂດຍ. ມື້ແລງຈຶ່ງຕັດມາ ຕອນແລງກ່ອນ ຕອນເຢັນ ມັນຈຶ່ງອັນນັ້ນເດ້ ບໍ່ຮ້ອນ. ໄມ້ອັນນີ້ນີ້ ພໍ່ເອົາມາແຕ່ໃສນີ້? ແມ່ນບໍ່ ພໍ່ເອົາມາບໍ່? ໂດຍ ພໍ່ເອົາມາ. ມື້ນັ້ນນ້ອງປາຍົງກໍແບກມາເດ້ ໄມ້ຢູ່ຫ້ອງເລີຍເດ້. ເອົາໄປເຮັດຄອກເປັດຄອກໄກ່ກໍໄດ້ຢູ່ນີ້. ໄດ້ຢູ່. ເອົາເຫຼັກນ້ອຍໆຕອກໃສ່. ໂອ້ ໄດ້ລະຕິ ແດດຮ້ອນ. ໂດຍ. ລະວັງ ລະວັງ. ຊິຕົ້ມເຂົ້າຈັກໂລ? ຕົ້ມເຂົ້າຈັກໂລ? ໂລໜຶ່ງ? ບໍ່ຮອດໂລ. ບໍ່ຮອດເດ້. ຜູ້ດຽວກິນເນາະ. ຊ່ວງນີ້ນ້ອງດວງໃຈກໍບໍ່ມາຫຼິ້ນນຳຊ້ຳ. ມາແຕ່ ມາຢູ່ບໍ່? ມາ. ເມື່ອວານກໍມາບໍ່? ມາ. ນ້ອງດວງໃຈເຮັດເຮືອນຄົວແລ້ວລະບໍ່? ບໍ່ ພໍ່ດວງໃຈເຮັດຊື່ໆ ບໍ່ໄດ້ ນະ. ຍັງບໍ່ໄດ້. ເອີ ບໍ່ໄດ້ຈ້າງຄົນເຮັດບໍ່? ບໍ່. ເຮັດຜູ້ດຽວເນາະ. ໂດຍ. ບໍ່ແລ້ວຊະ. ຍັງເຮັດບໍ່? ຍັງເຮັດຢູ່ບໍ່? ເຮັດຢູ່. ເຮັດ ອໍ ເຮັດທຸກມື້ແມ່ນບໍ່? ໂດຍ. ຄ່ອຍໆເຮັດໄປແມ່ນບໍ່? ໂດຍ. ອໍ ຊື້ອີ່ຫຍັງໄປຝາກໄປຕ້ອນນ້ອງດວງໃຈ ມັນທັນ. ໂອ້ຍ ບໍ່ທັນຕິບໍ່? ມີໄຂ່ເຫຼັກ ໄຂ່ຫ້ວຍ ພັດທະນາລາວ. ມື້ນັ້ນນ້ອງປາຍົງບອກເລກໄກ່ອອກເລກອຽນ ແຕ່ອ້າຍນຶກກໍຖືກຢູ່. ບ່າວນຶກຊື້ຫວຍຢູ່ແອັບອິນຊີ ຫວຍພັດທະນາ ຖືກ 2000 ກີບ ເລກອຽນ ໄດ້ 120,000 ກີບ. ໃຊ້ໜີ້ ພໍດີຈົບໜີ້ເດ້. ເອີ ບໍ່ດຶກບໍ່ຫຼາຍຢູ່. ກິນຂີງກັບເຂົ້າກໍແຊບຢູ່ເນາະ. ກິນຂີງ ຈ້ຳເກືອ ແຊບ. ອ້າຍກໍມັກກິນຢູ່ເດ້. ຕອນຢູ່ອັນຫວຽດນາມພຸ້ນກໍມັກກິນຂີງກັບເຂົ້າເຈົ້າ. ມື້ນີ້ຮຽນວິຊາຫຍັງ? ມື້ນີ້ນ້ອງປາຍົງຮຽນວິຊາຫຍັງ? ພາສາອັງກິດເດ້. ພາສາອັງກິດ. ໂອ້ ຂ້ອຍຮັກເຈົ້າ ພາສາອັງກິດວ່າຈັ່ງໃດ? I love you. I love you. ເກັ່ງ ເກັ່ງ ເກັ່ງ. ບໍ່ ພາສາອັງກິດວ່າຈັ່ງໃດ? ບໍ່ ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ບໍ່ແມ່ນຫັ້ນນະ ບໍ່ແມ່ນໂນເດີ ບໍ່ ໂນ ເຄີຍໄດ້ຍິນບໍ່? ເອີ ໂນ ນັ້ນ ອ້າວ ລືມເລີຍ. ວັນຈັນພາສາອັງກິດວ່າຈັ່ງໃດ? ບໍ່ຮູ້. ບໍ່ຮູ້. ຂະໜາດພາສາລາວກໍຍັງບໍ່ໄຫວແລ້ວ ພາສາອັງກິດ. Monday ວັນຈັນ. ອ້າຍກໍລືມແລ້ວລະ ດົນບໍ່ໄດ້ຮຽນ. ແຕ່ກີ້ກໍຮຽນໄດ້ຢູ່ນະ ໄດ້ໝາກ 10 ຕະຫຼອດນະ ຕິດອ້າຍ. ແຕ່ຕອນນີ້ລືມໝົດແລ້ວ ບໍ່ໄດ້ຮຽນ ດົນບໍ່ໄດ້ຮຽນ ລືມ. ມື້ແລງໄປໂຮງຮຽນຄືເກົ່າເນາະ? ໂດຍ. ກວດກາບໍ່? ຫຶ? ກວດກາບໍ່? ບໍ່ ບໍ່ກວດ. ບໍ່ກວດ. ບໍ່ຕ້ອງໄຫ້ເດ້ ຢູ່ຄົນດຽວ ມີໂທລະສັບແລ້ວບໍ່ເຫງົາປານໃດ. ຄັນບໍ່ມີໂທລະສັບນີ້ເຫງົາເດ້. ໂທລະສັບແບບປັດໆໆ ຫຼິ້ນໂທລະສັບ ເລ່ນ ຫຼິ້ນໂທລະສັບ. ຊິທັນສຸກຢູ່ບໍ່ຂອງເຂົາ? ທັນ. ທັນບໍ່? ທັນຢູ່. ອາດຈະບໍ່ໄປ. ບໍ່ທັນໄປໂຮງຮຽນໄປເລີຍ. ເຂົາບໍ່ທັນສຸກເລີຍ. ລູກດີຕາກແດດໝົດມື້ໝົດຄືນ. ຫຍັງກໍຕາກແດດໝົດມື້ໝົດຄືນ ຕາກແດດຕອນກາງຄືນກໍມີແດດວ່າ. ລູກບັກກະດີເດ້ ໄມ້ສັກເພິ່ນ ແມ່ນເຫລອ ໄມ້ສັກ ໄມ້ສັກຢູ່ໂຮງເລື່ອຍ. ພໍ່ນ້ອງປາຍົງເອົາມາຫ້ອຍໄຟ. ຄວັນໄຟພາສາມົ້ງວ່າຈັ່ງໃດ? ນີ້ໆໆ ຕົກ ຕົກ. ໂອ້ ເອີ ຖ້ວຍ ພັດຖ້ວຍຕົກ. ຄວັນໄຟພາສາມົ້ງວ່າຈັ່ງໃດ? ມື້ນັ້ນໄດ້ຍິນນ້ອງເວົ້າຢູ່. ຫຶ? ຄວັນໄຟຫັ້ນ ນີ້ໆໆ ມັນເຂົ້າຕາ ຄວັນໄຟຫັ້ນ ວ່າຈັ່ງໃດກັບພາສາມົ້ງນະ? ຮະ? ປາເຕີ. ຮະ? ປາເຕີ. ປາເຕີ. ອ້າວ ນັ້ນວ່າຫຍັງວະ? ຫົວຈົນເຈັບທ້ອງ. ເປົ່າໄຟຊິບໍ່? ເປົ່າໄຟວ່າຈັ່ງໃດ? ນີ້ນະ ຊົ່ວກໍຈູ້. ຊົ່ວກໍຈູ້. ຊົ່ວ ຊົ່ວ ໂດຍ ຊົ່ວກໍຈູ້ຊິວະ? ໂດຍ ຊົ່ວກໍຈູ້. ອ້າວ ມາໃຫ້ລະມືດ. ວັນນີ້ອ້າຍໄປນຳຍ່າພຸ້ນ ໄປຫານ້ອງນາລີ. ໂອ້ ເສັ້ນທາງໂຄດໂຫດ ມາຄິວເຂັ້ມກັບມັນໄກເດ້. ມັນໄປນຳຍາດນຳປຸ້ຍໄກແຮງ ເສັ້ນທາງກໍບໍ່ດີ ທາງໂຫດເລີຍ. ປາຍົງ ອັນນີ້ແມ່ນແມ່ບໍ່? ຮູບແມ່ບໍ່? ແມ່ນ. ແມ່ຕອນນ້ອຍຄືງາມເນາະ. ເອີ ມີແຕ່ໃບໜ້າຊື່ໆຕິ? ຫຶ? ໜ້າຊື່ໆ ມີໜ້າຊື່ໆ ກໍແປະຊື່ໆແມ່ນບໍ່? ຄົນຫວຽດມາເຮັດແມ່ນບໍ່? ໂດຍ. ອໍ ຕົ້ມນ້ຳໃຫ້ມັນເດືອດກ່ອນເນາະ. ໂດຍ. ຈຶ່ງເອົາເຂົ້າລົງໄປ ເຂົ້າເຈົ້າ. ເຂົ້າໜຽວ. ເຂົ້າໜຽວບໍ່? ບໍ່ໄດ້ໄປເສຍເຂົ້າເຈົ້າ. ຮະ? ບໍ່ໄດ້ເສຍເຂົ້າເຈົ້າ. ບໍ່ໄດ້ເສຍເຂົ້າເຈົ້າບໍ່? ໂດຍ. ເຂົ້າໜຽວເນາະ. ຄືບໍ່ໜຶ້ງເອົາຊັ້ນ? ຫຶ? ຄືບໍ່ໜຶ້ງເອົາ? ບໍ່ມີຫວດບໍ່? ບໍ່ມີ. ອໍ. ໜຶ້ງເອົາ ບໍ່ແຊບຕິ? ຮະ? ບໍ່ແຊບຕິ? ລຶ້ງກິນແບບຕົ້ມແລ້ວນະ. ບໍ່ຄ່ອຍແຊບນີ້. ບໍ່ຄ່ອຍແຊບນະ. ໂດຍ. ບໍ່ຮອດໂລເນາະ. ບໍ່ຮອດ. ຕອນພໍ່ແມ່ຢູ່ ນ້ອງປາຍົງກໍເຮັດແບບນີ້ຕະຫຼອດ. ຮັດກິນໃຫ້ພໍ່ແມ່. ຖ້າໄດ້ຜົວນີ້ກໍເຮັດກິນໃຫ້ຜົວ ຊ່ວຍກັນທຳມາຫາກິນຫັ້ນແຫຼະ. ດຽວນີ້ນີ້ ຜູ້ຊາຍຜູ້ຍິງກໍມີສິດເທົ່າທຽມກັນ. ໄມ້ສັກອັນນີ້ນະ ພໍ່ເອົາມາຈາກໂຮງເລື່ອຍນີ້. ດິນທີ່ຖາມມື້ນັ້ນ ມັນຢູ່ຈຸດນີ້ພີ່ນ້ອງ ຕຳແໜ່ງຢູ່ອັນຊຸມໄມ້ໄຜ່ ຢູ່ໃກ້ອັນຕິດກັບດິນຂອງອາເລີຍ. ນີ້ບ່ອນເຂົາຂຸດມັນແກ້ວມັນເຜົາຫັ້ນກໍແມ່ນດິນອາເບິດນີ້ ດິນອາ. ຕັ້ງແຕ່ເຮືອນນ້ອງປາຍົງນີ້ແຫຼະ ຂຶ້ນໄປຈົນສຸດ ບ່ອນທີ່ເຂົາເຈົ້າຂຸດມັນແກ້ວມັນເຜົານີ້. ແລ້ວດິນທີ່ເພິ່ນວ່າຂາຍແມ່ນຢູ່ທາງນີ້ 18 ຄູນ 20 ລາຄາ 100 ລ້ານວ່າຊັ້ນ. ໂອ້ຍ ໂຄດແພງເລີຍພີ່ນ້ອງ. ມັນແພງເພາະວ່າມັນຕິດກັບຊຸມຊົນ ແລ້ວກະມັນຢູ່ໃກ້ຖະໜົນໃຫຍ່ເລກ 4 ນີ້ ແລ້ວກະມັນຈະເປັນດິນພຽງຈັກໜ້ອຍແດ່. ແຕ່ຖ້າຢູ່ເທິງໆພຸ້ນມັນຈະບໍ່ພຽງໃດ ແຕ່ມັນຢູ່ບ່ອນຢູ່ລຸ່ມນີ້ ຢູ່ໃຕ້ນີ້ ມັນກະພຽງຢູ່. ຖ້າຈະປັບດິນນີ້ ບໍ່ປັບເລິກກໍໄດ້ ປັບໜ້ອຍດຽວມັນກໍພຽງເລີຍ ເພາະວ່າຍັງບໍ່ທັນປັບເທື່ອ ມັນກໍຍັງພຽງແລ້ວພີ່ນ້ອງ. ເຮືອນນ້ອງປາຍົງ FC ບາງຄົນນີ້ໂທມາ ແຊັດມາວ່າ ເອົາອີ່ຫຼີ ບ່າວນຶກໄປຖ່າຍນ້ອງໆ ຜູ້ສາວລາວຢູ່ຊົນນະບົດ. ມື້ວານດວງໃຈກັບປາຍົງ ສ້າງກະແສ ຫຼືວ່າເຮັດຄອນເທັນຊື່ບໍ່ຊີ້. ບ່າວນຶກຢາກໃຫ້ອັນ FC ມາຫາບ່າວນຶກເລີຍ ບ່າວນຶກຈະພາມາເບິ່ງຕົວຈິງເລີຍເນາະ. ບາງຄົນນີ້ອາດຈະບໍ່ເຊື່ອໃດ ແຮ່ງຢູ່ທາງພາກໃຕ້ພຸ້ນ ແຮ່ງມີຊົນເຜົ່າກຶມມຸຫັ້ນນະ ຫຼືວ່າຊົນເຜົ່າລາວເທິງ ທີ່ອ້າຍຕຽງ ຫຼືວ່າບ່າວຕຽງໄປຖ່າຍ ແຮ່ງລຳບາກກວ່າຢູ່ພາກເໜືອ. ນີ້ຄືເຮືອນນ້ອງປາຍົງແທ້ໆນີ້ນະ. ແຕ່ອັນນີ້ຈະເປັນດິນຂອງອາ ດິນຂອງພີ່ນ້ອງຊື່ໆ ແຕ່ເພິ່ນບໍ່ໃຫ້ ເພິ່ນບໍ່ຂາຍໃຫ້ ເພິ່ນໃຫ້ຢູ່ບ່ອນອື່ນ ເພາະວ່າພີ່ນ້ອງເພິ່ນ ອາຂອງນ້ອງປາຍົງມີລູກຫຼາຍຄົນ ມີລູກຊາຍຫຼາຍຄົນ. ລູກຊາຍເອົາເມຍກໍຈະມາຢູ່ບ້ານນີ້ແຫຼະ ບ້ານກິວແຄມນີ້ແຫຼະ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ແຕ່ນ້ອງປາຍົງກໍຊິຂຶ້ນໄປຢູ່ ເຂົາຢູ່ດອຍພຸ້ນແຫຼະ ບ່ອນທີ່ຜູ້ໃຫຍ່ເພິ່ນຊື້ໃຫ້ມື້ນັ້ນ 5,000 ບາດຫັ້ນ 3 ລ້ານກີບຫັ້ນ. ນ້ອງປາຍົງອາປົງກໍຊິແບກນ້ຳ ແບກໄຟ ແບກຟືນ ແບກລົວຂຶ້ນດອຍແລ້ວ. ເຮົາໄອ້ນຶກ ຮະ ກິນໝາກໂມນີ້. ກິນໝາກໂມ ໃຫ້ລີກິນກະ ໃຫ້ແລ້ວ ໃຫ້ລີກິນແລ້ວບໍ່? ນ້ອງກິນເລີຍ. ນ້ອງກິນແລ້ວ ຂອງນ້ອງເດ້ ກິນແລ້ວ. ອ້າຍກິນບໍ່ໝົດ. ເອົ້າ ແບ່ງເຄິ່ງ. ແບ່ງເຄິ່ງ ເຮົາກິນສອງຄົນ. ບໍ່ ນ້ອງກິນໝົດແລ້ວ. ຮະ? ນ້ອງກິນແລ້ວ. ນຶກກິນແຕ່ໜ້ອຍດຽວດອກ ເບິດຈຶ່ງກິນກໍໄດ້. ຮະ? ຂອບໃຈເດີ. ໂດຍ. ນ້ອງປາຍົງເອົາແຕງໂມໃຫ້ກິນ ແຕງໂມ ບ່ອນທີ່ນ້ອງປາຍົງໄປຈ້າງແມ່ນບໍ່? ແມ່ນຕົວນີ້ບໍ່? ບ່ອນທີ່ນ້ອງໄປຈ້າງເງິນນະ ຈ້າງໝາກໂມນີ້ແມ່ນບໍ່? ເອີ ແມ່ນ. ໄປຈ້າງເງິນ ມື້ລະ 200,000 ກີບ. ມື້ນັ້ນນ້ອງປາຍົງບໍ່ທັນໄປຊ້ຳ ບໍ່ແມ່ນວ່າບໍ່ທັນ ເພິ່ນບໍ່ມາຮັບເນາະ ລົດໃຫຍ່ເພິ່ນບໍ່ມາຮັບນ້ອງປາຍົງໄປຈ້າງເງິນ. ອະນຸຍາດກິນໝາກໂມພີ່ນ້ອງ ແຊບ. ເດືອດແລ້ວບໍ່? ເດືອດແລ້ວ. ອັນນີ້ຈະເປັນຕົ້ມເຂົ້າໜຽວ ເຂົາເຈົ້າບໍ່ໄດ້ສີເທື່ອວ່າຊັ້ນ. ເອົາຝາປົກໄວ້. ບໍ່ປົກຕິ? ຮະ? ບໍ່ປົກບໍ່? ພຸ້ນເນາະ ນີ້ດຽວກ່ອນ. ນ້ອງປາຍົງກຽມເງິນໄວ້ຈັກພັນແລ້ວ? ຫື? ຊິໄປຫຼິ້ນບຸນຊ້າງ. ບໍ່ ຍັງຄື ໄດ້ຄືເກົ່າຊື່. ໄດ້ຄືເກົ່າຊື່ໆ. ມັນຍັງໄດ້ຄືເກົ່າ ແລ້ວໄດ້ສ່ຳໃດຊັ້ນນະ? ຫື? 150,000. 150,000 150,000 ກໍປະມານ 100 ກວ່າ 100 ກວ່າບາດ. ແມ່ນບໍ່? ແມ່ນແຫຼະ. ບໍ່ແມ່ນ ໂອ້ 200 ໂອ້ 200 ກວ່າບາດ. ຊິໄປມື້ໃດ? ຄັນຊິໄປຫຼິ້ນນະ ໄປເບິ່ງຊ້າງນະ. ບໍ່ ບໍ່ໄປເລີຍ. ຮະ? ບໍ່ໄປ ເປັນຫຍັງຄືບໍ່ໄປ? ບໍ່ມີເງິນຫຼາຍ ບໍ່ໄປ. ບໍ່ມີເງິນຫຼາຍ. ຕ້ອງມີສ່ຳໃດຈຶ່ງສາມາດໄປທ່ຽວງານມະຫະກຳບຸນຊ້າງ ຫື? ໄດ້? ສອງສາມແສນເອົາ. ສອງສາມແສນ ພໍໄປບໍ່? ພໍ. ຊິໄປນຳລົດໃຫຍ່ບໍ່? ຄັນຊິໄປ ຫຼືນຳໄປລົດຈັກ? ລົດໃຫຍ່ຊິເດ້ ນະ. ລົດໃຫຍ່ ລົດເຂົາບໍ່ ຫຼືວ່າລົດພີ່ນ້ອງເຮົາບໍ່? ລົດໃຫຍ່ເຂົາ. ແລ້ວຊິໄປນຳຜູ້ໃດ? ນຳເອື້ອຍຫຼ້າບໍ່? ເອື້ອຍຫຼ້າໄປບໍ່? ເອື້ອຍຫຼ້າບໍ່ຮູ້. ຕອນຊ່ວຍນີ້ນ້ອງຫຼ້າກໍວ່າຊິໄປຫຼັກ 18 ວ່າຊັ້ນ. ມັນນຶກວ່າຊິແວະຢູ່ເມື່ອກີ້ ແຕ່ວ່ານ້ອງຫຼ້າໄປຫຼັກ 18. ອາປົງບໍ່ມາເລີຍຊັ້ນ? ບໍ່. ບຸນຊ້າງ. ອາປົງວ່າບໍ່ມີເງິນ ອາປົງບໍ່ມາເດ້. ອາປົງບໍ່ມາ. ອາປົງໄປຂຸດຜິງຂາຍໄດ້ເງິນ ເກັບໄວ້ຊື້ລົດໄຟຟ້າ ລົດຖີບໄຟຟ້າ ຈັກກະຍານໄຟຟ້າ 6-7,000 ບາດພຸ້ນເດ້ ດຽວນີ້. ລົດຖີບທຳມະດາ ລົດຖີບໄຟຟ້າທຳມະດາ ແຕ່ລຸ້ນແພງກໍມີຢູ່ 7 8 9 ລ້ານ. ຫຸງເຂົ້າໜຽວກໍຄືຫຸງເຂົ້າຈ້າວບໍ່? ເຮັດຄືກັນບໍ່? ໂດຍ ຄືກັນ. ເວລາມັນສຸກນີ້ບໍ່ຄືກັນບໍ່? ບໍ່. ເຂົ້າໜຽວເປັນຈັ່ງໃດ? ມັນບໍ່ຮູ້. ບໍ່ຮູ້. ມັນແຂງນະ. ມັນແຂງ. ກໍຕົ້ມດົນໆເອົາ. ມັນແລ້ວໆແມ່ນບໍ່? ມັນແລ້ວໆ ມັນມຸ່ນໆແມ່ນບໍ່? ມັນບໍ່ຄືເຂົ້າຈ້າວ. ບໍ່ ບໍ່ຄື. ມື້ວານນີ້ ມື້ວານຫຼືມື້ກ່ອນວະ? ອ້າຍໄປໄຊຍະຕອນກາງຄືນນີ້ ເຫັນອ້າຍບີບແຕໃສ່ລົດໃສ່ບໍ່? ພຸ້ນ ທາງໂຄ້ງຫັ້ນນະ. ມື້ວານຫຼືມື້ກ່ອນ? ມື້ວານນະ. ມື້ວານເນາະ. ມື້ວານນີ້ນ້ອງໃສ່ຊຸດນອນແລ້ວຍ່າງມາຫັ້ນນະ ແມ່ນບໍ່? ແມ່ນ. ໄປໂຮງຮຽນມ່ວນຊື່ນຢູ່ບໍ່? ຮະ? ນ້ອງດວງໃຈກໍໄປໂຮງຮຽນບໍ່ມື້ນີ້? ໄປ. ມ່ວນຊື່ນຢູ່ບໍ່ໄປໂຮງຮຽນ? ມັນເປັນຫຍັງລູກ? ມ່ວນຢູ່ບໍ່? ເອີ ຮະ? ບໍ່. ເປັນຫຍັງ? ນ້ອງເຫງົາ. ໂດຍ. ລາວເປັນຫຍັງ? ດວງໃຈແລ້ວ ດວງໃຈ ອົກຫັກຕິບໍ່? ອ້າວ ດວງໃຈອົກຫັກແລ້ວ. ອ້າວ ເອີ ບໍ່ ອ້າຍຖາມນ້ອງປະຍົງນະ. ເອີ. ເປັນຈັ່ງໃດ ມ່ວນໆຢູ່ບໍ່ ສະໜຸກຢູ່ ໄປໂຮງຮຽນ ເມື່ອນ້ອງປະຍົງ ອີຫຍັງ ແບບ ພໍ່ແມ່ອາປົງບໍ່ຢູ່ຫັ້ນນະ ແລ້ວນ້ອງໄປໂຮງຮຽນຈັ່ງໃດ? ມ່ວນຢູ່ບໍ່ ຫຼືຄິດຮອດນ້ອງອາປົງບໍ່? ຄິດຮອດ. ຄິດຮອດນ້ອງອາປົງ ບໍ່ຄິດຮອດພໍ່ແມ່? ຄິດຮອດໝົດແຫຼະ. ຄິດຮອດໝົດແຫຼະ. ສຸກແລ້ວ. ກິນເຂົ້ານຳກັນນະເຮົາ. ກິນແມ ກິນແມ. ໂອ້ ອາກາດຮ້ອນແຮງພີ່ນ້ອງ ເລີ່ມຮ້ອນແລ້ວ ເດືອນ 4 ເດືອນ 5 ເດືອນ 6 ນີ້ຮ້ອນແທ້. ຫຼິ້ນສົງການຢູ່ໃສ ປາຍົງ? ບໍ່ມີເງິນບໍ່ໄປໃສ. ເອົ້າ ອາບນ້ຳຢູ່ນອກນີ້ກໍໄດ້ ຕັກນ້ຳອາບນ້ຳຢູ່ນອກນີ້ກໍໄດ້. ເອົານ້ຳມາຖິ້ມກ່ອນບໍ? ໂດຍ. ອໍ ຄືບໍ່ປະໃຫ້ມັນແຫ້ງເອງບໍ? ຫຶ? ຄືບໍ່ປະໃຫ້ມັນແຫ້ງເອງ? ລະວັງນະ ມັນໄມ້ຫັກ. ຢ້ານມັນປ່ອຍໝົດນະ. ປາຍົງເຮັດກິນ ນ້ຳລາຍເນີ. ໂດຍ. ອໍ ນ້ຳລາຍ ໂອ້ ສັງເກດເບິ່ງນ້ອງປາຍົງ ຄັນນັກຮຽນ ມ.ຕົ້ນ ແມ່ນຈະໃສ່ໂບສີຟ້າ ຖ້າແມ່ນນັກຮຽນ ມ.ປາຍ ແມ່ນຈະໃສ່ໂບສີແດງ ແມ່ນບໍ່? ແມ່ນ. ມັດຜົມນະ ເອົາໂບມັດຜົມ. ມ.ຕົ້ນແມ່ນສີຟ້າ ມັດທະຍົມຕອນປາຍແມ່ນສີແດງ. ຊົງເສື້ອ ສິ້ນເສື້ອນີ້ຄືກັນ ແລ້ວກະແຕ່ຕ່າງແຕ່ໂບກັບປ້າຍຊື່ ປ້າຍຊື່ນ້ອງປາຍົງຢູ່ໃສ? ຫຶ? ບໍ່ໃສ່ ປ້າຍ ຢູ່ໃນທ້ອງ. ອໍ ໃສ່ອັນນັ້ນໜີບເອົາແມ່ນບໍ່? ບໍ່ ບໍ່ແມ່ນ ຍັງບໍ່ໄດ້ຊື້ອັນ ອັນໃດ? ບໍ່ໄດ້ຊື້ຕົວນັ້ນນະ ກັດນັ້ນນະ ກັບອັນນັ້ນໃສ່ຫັ້ນນະ. ໂດຍ ປ້າຍຫັ້ນນະ. ອໍ ໂອ້ ໄໝ້ແລ້ວ ໂອ້ ນ້ອງປາຍົງ. ຈະທັນໄປໂຮງຮຽນຢູ່ບໍ່? ທັນຢູ່ ທັນຢູ່. ໂຮງຮຽນເອົາໄປ 1 ໂມງ ໄປ 30 ໄປພໍດີ 10 ກໍໄດ້. ແມ່ນເຫາະ 10 ກໍໄດ້. ໄປໂຮງຮຽນແລ້ວ 1 ໂມງ ໄປ 14 ກໍໄດ້. ອໍ ຕັ້ງໃຈເວົ້າ ປາຍົງເອີຍ ຕັ້ງໃຈເວົ້າພາສາລາວ ກໍໄດ້ ອ້າຍຟັງບໍ່ເຂົ້າໃຈ. 1 ໂມງ 10 ມີຫຍັງກໍ 10 ກໍໄດ້. 1 ໂມງ 10 ປາຍນາທີ ຫຼືວ່າ 10 ນາທີ ໄດ້ບໍ່? 10 ຮະ? 10 ແມ່ນ 10 ອີກແລ້ວ 14 ບໍ່ຄ່ອຍເກັ່ງນະ. ບໍ່ຄ່ອຍເກັ່ງ. 14 ບໍ່? ຫຶ? 14 ບໍ່ 15 20 10 70 1 ໂມງ 30 ບໍ່? ບໍ່ແມ່ນ. ໂດຍ. ເອົ້າ ເຮັດ 10 10 ຈັ່ງ ເມື່ອກີ້ຄັນ 10 10 ກໍເປັນ 20 ແລ້ວ 1 ໂມງ 20 ນາທີກໍໄປ. ເງິນທີ່ອ້າຍວຸດທິສັກຝາກມາໃຫ້ຊື້ ບໍ່ແມ່ນໃຫ້ຊື້ ໃຫ້ອັນ ເອົາໄຟຟ້າເຂົ້າໃນເຮືອນ ຖ້ານ້ອງປາຍົງມີບ້ານ ຫຼືວ່າມີເຮືອນຫັ້ນນະ ເປັນຂອງຕົວເອງ. ແຕ່ວ່າເງິນອ້າຍວຸດທິສັກນີ້ຝາກມາກໍ 3,000 ບາດເນາະ ກະແລກເປັນເງິນກີບກະ 2 ລ້ານ. ແລ້ວມື້ນັ້ນຕອນແມ່ຍ່າເສຍກະໃຫ້ພອນນ້ອງປາຍົງໄປຊື້ຊີ້ນໝູຊ່ວຍເຂົາລ້ານໜຶ່ງ ຕອນນີ້ຍັງລ້ານໜຶ່ງ. ແລ້ວ FC ກະເບິ່ງນ້ອງປາຍົງກະສົງສານເນາະ ຢາກໄປເບິ່ງບຸນຊ້າງແດ່. ແລ້ວບໍ່ນຶກກະລອງຖາມຜູ້ໃຫຍ່ເພິ່ນເບິ່ງວ່າຊິເອົາເງິນໃຫ້ນ້ອງປາຍົງໄປທ່ຽວງານບຸນຊ້າງມື້ອື່ນມື້ຮືນີ້ 500,000. ຜູ້ໃຫຍ່ເພິ່ນກະໃຫ້ບໍ່ນຶກເອົາໃຫ້ນ້ອງເລີຍ ສົງສານນ້ອງປາຍົງວ່າຊັ້ນ. ຄັນຢູ່ບ້ານກະເຫງົາໆຫັ້ນນະ. ໝູ່ເພື່ອນມີເງິນເພິ່ນໄປເບິ່ງບຸນຊ້າງ ໄປເບິ່ງຊ້າງເນາະ ຊ້າງ ໄປເບິ່ງຊ້າງຢູ່ຕົວເມືອງໄຊຍະບູລີພີ່ນ້ອງເນາະ. ປີກາຍໄດ້ໄປບໍ່? ປີກາຍໄດ້ໄປບໍ່? ໄປ. ໄປ. ມ່ວນບໍ່? ມ່ວນ. ໄປຈັກຄົນ? ສອງຄົນ. ສອງຄົນ ໄປນຳຜູ້ໃດ? ດວງໃຈກັນ ໄປນຳດວງໃຈ ລົບເຂົາ ລົບໃຫຍ່ເຂົາ. ອໍ ອາພົງບໍ່ໄດ້ໄປບໍ່ມື້ວານ? ປີກາຍນີ້ນະ? ບໍ່. ອໍ ປີ 2025 ພໍ່ແມ່ກໍບໍ່ໄດ້ໄປ ອາພົງກໍບໍ່ໄດ້ໄປ. ບໍ່ໄດ້ໄປ. ອໍ ມີແຕ່ນ້ອງປາຍົງກັບເພື່ອນກັບໝູ່ໄປ ເຫັນບໍ່? ໂດຍ ດວງໃຈ. ຈະເອົາເງິນທີ່ອັນຜູ້ໃຫຍ່ເພິ່ນຝາກໃຫ້ເອົາໄຟຫັ້ນ ເອົາໃຫ້ນ້ອງກ່ອນ 500,000 ຍັງ 500,000 ນ້ອງໄດ້ໄປທ່ຽວງານບຸນຊ້າງນຳໝູ່ເພື່ອນເນາະ. ພໍ່ແມ່ນ້ອງອາປົງກໍບໍ່ໄດ້ຢູ່ບ້ານເດ້. ໃຫ້ນ້ອງໄປທ່ຽວໃຫ້ມ່ວນໆສະໜຸກ. ແລ້ວຊິໄປນຳໃຜ? ນຳດວງໃຈບໍ່ມື້ອື່ນ? ມື້ຮື ຊິໄປມື້ອື່ນບໍ່ ຫຼືມື້ຮື? ມື້ອື່ນວັນເສົາ ວັນອາທິດ. ໄປມື້ໃດກໍໄດ້ ຖ້າມີລົດໄປແລ້ວໄປມື້ໃດກໍໄດ້. ມື້ວານນີ້ໄປຊື້ແຕງໂມຫັ້ນນັ້ນ ອາຜູ້ມັນໄຂ້ຂຶ້ນຢູ່ຕະຫຼາດຫັ້ນນະ ຜູ້ຊື້ລາຫັ້ນນະ ລາວວ່າມື້ໃດຖ້າມ່ວນແທ້ລາວຊິພາໄປ ແຕ່ປາຍົງວ່າບໍ່ມີເງິນໄປ ລາວວ່າ ເພາະມື້ນັ້ນລະຖ້າມີເງິນລະໄປ ໄປນຳລາວ. ອໍ ເຊັດນ້ຳຕາ ບໍ່ມີເງິນໄປເຮົາເນາະ. ແຕ່ນ້ອງປາຈີກໍຊິມາ ອາດຊິ ພາພວກນ້ອງເຮົາເລາະທ່ຽວຫຼິ້ນເນາະ. ຖ່າຍນາງເອກປະຈຳຊ່ອງຢູ່ໃນງານບຸນຊ້າງ ມື້ອື່ນຄັນບໍ່ນຶກໄດ້ໄປ. ເອົາເງິນໃຫ້ນ້ອງ 500,000 ກີບເນາະ ເງິນຂອງອ້າຍວຸດທິສັກ ຜູ້ໃຫຍ່ໃຈດີ ຝາກໄວ້ໃຫ້ເອົາໄຟຟ້າເຂົ້າເຮືອນ ແຕ່ວ່າ ໂອ້ ຝາກມາໄດ້ 2-3 ເດືອນແລ້ວແຫຼະ. ແຕ່ນ້ອງປາຍົງກໍຍັງບໍ່ທັນໄດ້ປຸກເຮືອນໃໝ່ເທື່ອ. ອັນດິນຢູ່ມໍ່ຢູ່ເກົ່ານີ້ກໍມັນແພງໂພດ ອາດຈະບໍ່ໄດ້ແລ້ວຕິ ມີແຕ່ກຽມຂົນເຄື່ອງໄປຢູ່ຈອມເຂົາຈອມດອຍຄືເກົ່າແຫຼະ ນ້ອງປາຍົງ. ຈັ່ງໃດກໍອົດທົນແຫຼະ ອົດທົນກັນ. ຢູ່ບ່ອນໃດກໍໄດ້ ແຕ່ຖ້າມີດິນຊື້. ຢູ່ບ່ອນໃດກໍໄດ້ເນາະ. ກໍຢູ່ບ່ອນເພິ່ນຫຼຸດຫັ້ນນີ້. ຂອບໃຈເດີ. ຂອບໃຈເດີ ຂອບໃຈຜູ້ໃຫຍ່ໃຈດີພຸ້ນເນາະ. ເອົາ ໃຫ້ອັນນ້ອງປາຍົງອວຍພອນໃຫ້ຜູ້ໃຫຍ່ໃຈບຸນເພິ່ນແດ່ ເອົາມືງາມໆ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ມີແຕ່ຄວາມສຸກ ຄວາມຈະເລີນ ຮົ່ມເຮືອງ ໃຫ້ລ່ຳໃຫ້ລວຍເດີ. ສາທຸ. ສາທຸ. ຂອບຄຸນຫຼາຍໆເດີເນາະ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳໃຫ້ລວຍ ສາທຸ. ຢາກເຂົ້າແລ້ວບໍ່? ຫື? ເຂົາຍັງບໍ່ທັນສຸກເທື່ອ. ບໍ່ທັນສຸກເທື່ອເນາະ. ໂອ້ ອັນນີ້ກໍຢາກເຂົ້າແລ້ວ ທ້ອງອອກແລ້ວ ປາຍົງກໍທ້ອງອອກ ກິນເຂົ້າແລ້ວ. ມັນນັ້ນຕິ ເງິນເກັບໄວ້ນີ້ຕົກ ເສຍຫາຍຄືມື້ນັ້ນ ນ້ອງປາຍົງເຮັດເງິນຜູ້ໃຫຍ່ໃຈດີເອົາໃຫ້ເສຍຄັ້ງໜຶ່ງແລ້ວເດ້. ເງິນຜູ້ໃຫຍ່ໃຈດີນີ້ຕ້ອງເກັບໄວ້ດີໆ ມັນຈະເປັນເງິນທີ່ເພິ່ນເອົາໃຫ້ ເຮົາຕ້ອງເກັບ ມ້ຽນໄວ້ດີໆ ເພາະວ່າມັນບໍ່ແມ່ນເງິນທີ່ເຮົາຫາໂດຍຕົວເອງຫັ້ນນະ ເປັນເງິນຫາໂດຍຕົວເອງນີ້ ເສຍກະອັນນັ້ນ ແຕ່ອັນນີ້ເພິ່ນໃຫ້ ລະມັດລະວັງ. ມື້ນີ້ກະກັບສາວລີກະຊິເດີນທາງໄປໃນເມືອງກ່ອນ ໄປເບິ່ງອັນຂະໜົມພິຊາ ອີຫຍັງເຂົາເອີ້ນ ພິຊາ ຫຼື ພິຊາ ພິຊາເນາະ ພິຊາ ບ່າວນຶກຍັງບໍ່ເຄີຍກິນເທື່ອ ຕັ້ງແຕ່ເກີດມາຍັງບໍ່ເຄີຍກິນພິຊາ ບໍ່ເຄີຍຊື້ ບໍ່ເຄີຍກິນ ເພາະວ່າມັນເປັນລາຄາທີ່ແພງຫັ້ນນະ ບ່າວນຶກກໍຄິດວ່າ ເຮົາເປັນຄົນທຳມະດາ ມັນບໍ່ເໝາະກັບເຮົາຫັ້ນນະ ຕ້ອງເປັນຄົນທີ່ມີເງິນຫຼາຍກ່ອນ. ເຮົາເອົາເງິນໄປຊື້ພິຊາມາກິນຫຼິ້ນໆ ແລ້ວເຮົາເອົາເງິນໂຕນັ້ນໄປຊື້ຊີ້ນໝູຊີ້ນຄວາຍກໍໄດ້ເປັນໂລ 2-3 ໂລພຸ້ນແລ້ວ ກິນຫຼາຍຄົນອີ່ມຫັ້ນນະ. ບາງທີພິຊານີ້ລາຄາມັນແພງ ໄດ້ໜ້ອຍໜຶ່ງກໍມີຫັ້ນນະ. ນ້ອງເຄີຍກິນບໍ່? ບໍ່ ເຄີຍກິນ. ເບິ່ງມື້ແລງ ດຽວໄປເຮືອນເອື້ອຍຫຼ້າເດີ ເຮືອນເອື້ອຍຫຼ້າໄປກິນ ແຕ່ຍັງບໍ່ຮູ້ເທື່ອວ່າຊິໄດ້ຊື້ມາບໍ່ ມີຢູ່ບໍ່ ເຂົາຂາຍຢູ່ຈັ່ງໃດເນາະ. ໄປໃນເມືອງກໍໜ້າຈະມີແຫຼະພີ່ນ້ອງເນາະ. ກະແນວນັ້ນແຫຼະນະ. ໂດຍ ອ້າຍຊິໄປກ່ອນນະ ຫຼືຖ້າໃຫ້ອ້າຍນຶກກິນເຂົ້ານຳກ່ອນ? ງ່ອມເຫງົາຢູ່ຄົນດຽວບໍ່? ກິນເຂົ້ານຳກ່ອນ ຄ່ອຍໄປ. ກິນເຂົ້ານຳກ່ອນ. ໂອ້ ໄກ່ເປັນຫຍັງ ເຕະກັນແລ້ວ. ໂອ້ ໂອ້ ໄກ່ມັນອັນນັ້ນ ຖົງຢາງພັນຕີນມັນ. ກິນເຂົ້າເລີຍ ຢາກເຂົ້າແລ້ວເນາະ ນ້ອງປາຍົງກໍໄດ້ ທ້ອງອອກໆແລ້ວ. ໄປ ອ້າຍກັບກ່ອນເດີ. ກິນເຂົ້າເລີຍ. ອ້າຍກັບ ອ້າຍຊິໄປໃນເມືອງ. ຟ້າວແດ່ເນາະ. ບໍ່ງອບບໍ່ເຫງົາຕິ? ສູ້ໆເດີ. ໂດຍ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ດຽວບ່າວນຶກກັບສາວລີເດີນທາງກັບນັ້ນກ່ອນ ໄປໃນເມືອງເນາະ. ບ່າວນຶກກະເບລີໆຈັກໜ້ອຍນະ ເວົ້າກໍໄດ້ ກັບໄປກັບມາຢູ່. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ບາຍບາຍ. ບາຍ.